ໂຕມັນຫຼາຍແດ່ພີ່ນ້ອງເນາະ ເກັບລັດໜ້າລັດຫຼັງ ບໍ່ຮູ້ວ່າຊິເກັບບ່ອນໃດແດ່ພີ່ນ້ອງເອີຍ. ພິກກະມັນຫຼາຍເນາະ. ຫຼາຍ ບໍ່ຈັກໄດ້ຊິເກັບພີ່ນ້ອງເອີຍ ເກັບຕົງໃບມັນລ່ວງນະ ຮູດເອົາໂລດ. ແບບນີ້ນະ ເຮົາບໍ່ເກັບ ມັນກໍຊິລ່ວງຖິ້ມຊື່ໆ ເພື່ອລາວມາ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາພົບພໍ້ກັບຊ່ອງບ່າວຈ່ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວຈ່ອຍກໍຊິພາພໍ່ແມ່ພີ່ນ້ອງມາເກັບໝາກພິກພີ່ນ້ອງເອີຍເນາະ. ມື້ນີ້ກໍຊິເກັບໝາກພິກໄປຕາກແຫ້ງຫັ້ນນະພີ່ນ້ອງເນາະ. ກະທາງແມ່ເພິ່ນປູກໄວ້ຫັ້ນນະພີ່ນ້ອງເນາະ. ທາງວ່າມື້ນີ້ເພິ່ນກະມີງານບຸນແດ່ ເພິ່ນກະເລີຍຍາກວຽກແດ່ ເພິ່ນກະບໍ່ໄດ້ມາເກັບ ກະຊິມາເກັບໝາກພິກໃຫ້ເພິ່ນນະພີ່ນ້ອງ. ຫຼືວ່າຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລກົດແຊກົດຕິດຕາມໃຫ້ກຳລັງໃຈແດ່ເດີພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍເນາະ ທັງ FC ບໍ່ວ່າໃນປະເທດແລ້ວກໍຕ່າງປະເທດກໍແລ້ວກັນພີ່ນ້ອງເອີຍເນາະ. ກະເປັນກຳລັງໃຈໃຫ້ບ່າວຈ່ອຍແດ່ພີ່ນ້ອງເນາະ. ຈັ່ງໃດບໍ່ເວົ້າຫຼາຍໃຈຫ່າງພີ່ນ້ອງ ບໍ່ເວົ້າຫຼາຍໃຈຫ່າງ ກໍໄປພົບພໍ້ກັນເລີຍພີ່ນ້ອງເນາະ ວ່າເຮົາຊິເກັບໝາກພິກມື້ນີ້ນະ ຊິໄດ້ຫຼາຍສ່ຳໃດພີ່ນ້ອງ. ໄປເບິ່ງໄປຊົມນຳກັນ ບໍ່ຈະເກັບຄົນດຽວພີ່ນ້ອງເອີຍເນາະ. ມື້ນີ້ກະຊ່ວງຄ່ຳໆແລງໆເດ້ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງ ໄປ ພີ່ນ້ອງເອີຍ ນີ້ໝາກພິກສຸກຢູ່ພີ່ນ້ອງ ພິກສຸກເຮົາກໍເກັບພີ່ນ້ອງເອີຍ. ເກັບໝາກພິກເມືອໄວ້ໃຫ້ເພິ່ນຕາກ ຫຼືວ່າເພິ່ນຊິເຮັດຫຍັງກໍແລ້ວແຕ່ເພິ່ນພີ່ນ້ອງ. ເກັບໄວ້ມັນສຸກແລ້ວກະມັນຫຼາຍພີ່ນ້ອງເອີຍເນາະ. ເພິ່ນກະບໍ່ໄດ້ມີເວລາມາເກັບ ມັນ ເຮົາກະມີເວລາແດ່ກະມາເກັບໃຫ້ເພິ່ນ ແຕ່ວ່າໂດນໆຊິໄດ້ເຂົ້າມາພີ່ນ້ອງເອີຍ. ມື້ນີ້ກະໄດ້ມີໂອກາດມາບ້ານ ກໍເລີຍມາເກັບໝາກພິກໃຫ້ເຖົ້າແມ່ເພິ່ນເນາະພີ່ນ້ອງ. ຈັ່ງໃດກະໃຫ້ພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເນາະ ພໍ່ແມ່ພີ່ນ້ອງ FC ເອີຍ. ນີ້ແຫຼະ ເກັບໄປພີ່ນ້ອງຄົນດຽວກະ ມື້ນີ້ກະມີໂອກາດມາບ້ານກະເລີຍມາຫຼິ້ນນຳແມ່ນຳພໍ່ພີ່ນ້ອງເອີຍເນາະ ນຳເອື້ອຍນຳນ້ອງ. ແຕ່ວ່ານັ້ນແຫຼະພີ່ນ້ອງເນາະ ກໍໄດ້ ເພິ່ນ ມື້ນີ້ກະມາເກັບໝາກພິກໃຫ້ເພິ່ນນັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີ FC ເອີຍ. ນີ້ກໍບໍ່ໄດ້ໄປຖ່າຍຄລິບທາງໃດພີ່ນ້ອງເອີຍ. ເຫັນຢູ່ເນາະ ເຫັນຢູ່ບໍ່ພີ່ນ້ອງເອີຍ? ເຫັນແຕ່ຫົວກໍບໍ່ຈັກ ເພາະວ່າ ນີ້ພີ່ນ້ອງເນາະ ເຫັນແຕ່ຫົວບໍ່ຈ່ອຍບໍ່? ນີ້ພີ່ນ້ອງ ໂອ້ ພິກກຳລັງສຸກຫຼາຍພີ່ນ້ອງເອີຍ. ນີ້ເນາະ ເກັບໝາກພິກກຳລັງສຸກພີ່ນ້ອງເອີຍ. ຊິເອົາໄປຂາຍເດ້ພີ່ນ້ອງເອີຍເນາະ ຖ້າມີຄົນຊື້ກໍຊິຂາຍພີ່ນ້ອງເອີຍ. ຖ້າແມ່ເພິ່ນປູກໄວ້ແລ້ວ ເພິ່ນກະຄາວຽກ ມື້ນີ້ເພິ່ນກໍບໍ່ໄດ້ມາເກັບ ເພາະວ່າເຮົາກະເລີຍມາຫຼິ້ນນຳເພິ່ນ ກໍເລີຍເກັບໝາກພິກໃຫ້ເພິ່ນເນາະພີ່ນ້ອງ. ພໍໄດ້ອັນນັ້ນພີ່ນ້ອງເອີຍ ເກັບໝາກພິກ ພິກແດງນີ້. ເນາະ ພໍ່ແມ່ພີ່ນ້ອງເອີຍ. ເຈີພິກໝາກອັນນີ້ແຫຼະພີ່ນ້ອງ ພິກໝາກພາຍເນາະພີ່ນ້ອງ. ເຮົາເກັບເອົາໂຕມັນສຸກເດ້ພີ່ນ້ອງເອີຍ ຖ້າວ່າເຮົາບໍ່ເກັບມັນກໍຊິລ່ວງນະພີ່ນ້ອງ. ພິກແດງໃຊ່ພີ່ນ້ອງ ພິກຈິນດາ ບໍ່ ພິກອີ່ຫຍັງເຂົາເອີ້ນ ບໍ່ຮູ້ຄືກັນພີ່ນ້ອງ. ມິກ ນີ້ແຫຼະພີ່ນ້ອງເອີຍ ເບິ່ງງົວນຳພີ່ນ້ອງເອີຍ. ຢ່າມາເຂົ້າສວນໝາກໝູໝາກອັນນັ້ນເພິ່ນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ສ່ອງເບິ່ງງົວນຳ ຢ້ານມັນເຂົ້າສວນ ເພາະວ່າເຮົາກະຢ້ານມັນເຂົ້າສວນໝາກໝູເຂົາເດ້ພີ່ນ້ອງເອີຍ ເພາະວ່າເຂົາຊື້ແລ້ວມັນເຂົ້ານີ້ກໍ ໂອ້ ຕາຍໂລດພີ່ນ້ອງ. ຄັນເຂົາມາເກັບເອົາແລ້ວກໍແລ້ວໄປເດ້ພີ່ນ້ອງເນາະ ເພາະວ່າໝາກໝູມັນເຂົາຊື້ໄປແລ້ວພີ່ນ້ອງເອີຍ ເຮົາກໍຕ້ອງຄອຍເບິ່ງໃຫ້ເພິ່ນຫັ້ນນະ ເພິ່ນຊິບໍ່ຮູ້ເພິ່ນມາເກັບມື້ໃດ ວັນອາທິດບໍ່ ເພິ່ນຊິມາເກັບຫັ້ນນະພີ່ນ້ອງ ແຕ່ເພິ່ນກໍຈ່າຍເງິນຄົບຮຽບຮ້ອຍແລ້ວພີ່ນ້ອງເນາະ ຢ້ານວ່າຕົວງົວຕົວຫຍັງເຂົ້າໄປຫັ້ນໄດ໋ພີ່ນ້ອງ. ອາດຊິໄກແດ່ເດ້ພີ່ນ້ອງເອີຍ ເພາະວ່າທາງເຈົ້າກໍເກັບໝາກພິກນຳ ກໍຖ່າຍຄລິບນຳພີ່ນ້ອງເອີຍ ພິກກໍ ໂອ້ ຊິເກັບໄດ້ໃດພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ພິກເອົາໄວ້ ບໍ່ເກັບກະບໍ່ໄດ້ພີ່ນ້ອງ ເກັບໄວ້ພໍໄດ້ ມັນແຫ້ງມັນຫຍັງກໍກິນ ບໍ່ໄດ້ຊື້ເພິ່ນນະພີ່ນ້ອງເນາະ ແລ້ວເຮົາປູກຂອງເຮົາເອງ ເຮົາຫຼາຍເຮົາກໍຂາຍໄປນຳພີ່ນ້ອງເນາະ ຂາຍພິກຂາຍບັກພາຍໄປນຳພີ່ນ້ອງ. ມາທຳງານເກັບພິກແລ້ວພີ່ນ້ອງເອີຍ ລົງຄລິບໄປກໍບໍ່ມີຄົນເບິ່ງພີ່ນ້ອງເອີຍ ບໍ່ຮູ້ວ່າເພິ່ນເປັນຫຍັງ ເພິ່ນບໍ່ຢາກເບິ່ງບ່າວຈ່ອຍບໍ່ ຫຼືວ່າຈັ່ງໃດ ຄົນດູກໍຄືໜ້ອຍແທ້ວ່າ ແຕ່ມັນ ຄົນດູບ່າວຈ່ອຍກໍສັ່ນນິດດຽວພີ່ນ້ອງ ບໍ່ຮູ້ວ່າເປັນແນວໃດພີ່ນ້ອງເອີຍ. ບໍ່ຮູ້ວ່າເປັນແນວໃດ ເພິ່ນບໍ່ຢາກເບິ່ງບໍ່ ຫຼືວ່າຈັ່ງໃດພີ່ນ້ອງ. ເຮົາກໍເລີຍມາເກັບໝາກພິກໝາກພາຍ ຫຼາຍໆກໍຂາຍພີ່ນ້ອງ ພິກ ມາຂາຍພິກເນາະ ກໍພໍອັນນັ້ນຢູ່ໄດ໋ພີ່ນ້ອງເອີຍ ຄືວ່າແຫຼະ. ເລືອກເອົາແຕ່ໝາກສຸກພີ່ນ້ອງເອີຍ ຕົວໃດມັນບໍ່ສຸກເຮົາກໍບໍ່ໄດ້ເອົາເນາະ ໝາກມັນສຸກເອົາໄປຕາກ ແຕ່ວ່າເພິ່ນກໍເກັບໄປນຳແລ້ວແຫຼະພີ່ນ້ອງເອີຍ. ໂອ້ຍ ມາພີ່ນ້ອງ ມາ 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 ເກັບພິກນຳກັນພີ່ນ້ອງ ແຕ່ບໍ່ຮູ້ວ່າສ່ຳໃດເດ້ພີ່ນ້ອງ. ເກັບໄປແຕ່ໜ່ວຍສຸກໆເດ້ພີ່ນ້ອງ ເພິ່ນປູກໄວ້ລະ ເກັບໃຫ້ເພິ່ນ ເກັບໄວ້. ຜີໜ້ອຍໜຶ່ງບໍ່ໄດ້ເດ້ພີ່ນ້ອງເອີຍ ຕ້ອງເບິ່ງສວນນຳ. ຫຼຽວເບິ່ງແດ່ເດີ ຫຼຽວເບິ່ງຢູ່. ຫຼຽວເດີອ້າຍ ຫຼຽວເບິ່ງ. ໄປເບິ່ງອີກກ່ອນພີ່ນ້ອງເອີຍ ເດີ ຄວາຍງົວເຂົ້າສວນ ເອົາແລ້ວພີ່ນ້ອງເອີຍ. ເກັບໝາກພິກໄປນຳ ເບິ່ງສວນນຳນະພີ່ນ້ອງ ເພາະວ່າເຮົາກໍບໍ່ຮູ້ເນາະ ມັນມາໃນຫົວ. ເບິ່ງ ເບິ່ງພີ່ນ້ອງເອີຍ ຊ່ວງຄ່ຳໆແລງໆ ພີ່ນ້ອງເອີຍ ໝາກພິກພີ່ນ້ອງເຫັນບໍ່? ບໍ່ແມ່ນວ່າມັນບໍ່ມີນີ້ພີ່ນ້ອງ ມັນແດງເຫື່ອຢູ່ພີ່ນ້ອງ. ດົກກໍດົກເລີຍພີ່ນ້ອງ ນີ້ ໝາກພິກແດງພີ່ນ້ອງ. ກໍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງພຸ້ນ ຄືແບບນີ້ແຫຼະພີ່ນ້ອງ ແດງເຫື່ອຢູ່. ມື້ນີ້ເກັບບໍ່ໝົດດອກພີ່ນ້ອງ ພິກເປັນສວນພີ່ນ້ອງ ມີຮອດໝາກໂມພີ່ນ້ອງເອີຍ. ນີ້ຊິວ່າມັນຈະຂາຍກໍຂາຍເດ້ພີ່ນ້ອງເອີຍ ໝາກພິກ ເກັບຂາຍນຳແຫຼະເນາະ ມີຄົນຊື້ກໍຂາຍ ແບບນີ້ຫັ້ນນະພີ່ນ້ອງ. ແຕ່ວ່າເຮົາກໍຕ້ອງເບິ່ງນຳວ່າຊິມີຄົນຊື້ບໍ່ ແນວໃດພີ່ນ້ອງເນາະ. ເພິ່ນກໍປູກໝາກໂມແຕງນຳພີ່ນ້ອງ. ດຽວໄປເກັບໝາກພິກກ່ອນພີ່ນ້ອງເອີຍ ຊິມາເກັບໂຕມັນຫຼາຍນີ້ແຫຼະພີ່ນ້ອງເນາະ. ເກັບລັດໜ້າລັດຫຼັງ ບໍ່ຮູ້ວ່າຊິເກັບບ່ອນໃດແດ່ພີ່ນ້ອງເອີຍ. ພິກກະມັນຫຼາຍເນາະ. ຫຼາຍ ບໍ່ຈັກໄດ້ຊິເກັບພີ່ນ້ອງເອີຍ ເກັບແຕ່ໃບມັນລ່ວງນະ ຮູດເອົາໂລດ. ແບບນີ້ນະ ເຮົາບໍ່ເກັບມັນກໍຊິລ່ວງຖິ້ມຊື່ໆ ເຜື່ອລາວມາ. ນີ້ແຫຼະພີ່ນ້ອງ ໝາກພິກ ມາເກັບໝາກພິກພີ່ນ້ອງເອີຍ. ເຮັດຢູທູບກະບໍ່ພໍໄດ້ພີ່ນ້ອງເອີຍ ເກັບໝາກພິກຂາຍ. ເຮັດຢູທູບກະບໍ່ໄດ້ ບໍ່ດີພຽງພີ່ນ້ອງ ບໍ່ມີຄົນເບິ່ງ ບໍ່ມີຄົນຊົມພີ່ນ້ອງເອີຍເນາະ ຄົນເບິ່ງກະໜ້ອຍ. ບໍ່ຮູ້ວ່າຊິເຮັດຫຍັງກິນພີ່ນ້ອງເນາະ. ນີ້ພີ່ນ້ອງເອີຍ ໄປເບິ່ງງົວກ່ອນພີ່ນ້ອງ ຍາມມັນເຂົ້າສວນມັນຍາກເດ້ພີ່ນ້ອງ. ຄັນວ່າຕັ້ງໃຈເກັບດີໆ ມັນກະໝົດຢູ່ພີ່ນ້ອງເນາະ ມັນກະຕ້ອງ ໂອ້ ໝົດມື້ພຸ້ນເດີພີ່ນ້ອງເອີຍ. ຢ້ານງົວເຂົ້າ ງົວເຂົ້າກະຍາກອີກ ເພາະວ່າເຂົາຊື້ແລ້ວ ງົວຄວາຍເຂົ້າ ເພາະວ່າງົວມັນອັນນັ້ນຢູ່ເດ້ພີ່ນ້ອງເອີຍ. ຊິໄດ້ຊ່ຳໃດເດ້ ເກັບອີກ. ໂອເຄພີ່ນ້ອງເນາະ ທາງຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ບ່າວຈ່ອຍກະຊິຂໍຈົບຄລິບໄວ້ກ່ອນ ພໍ່ແມ່ພີ່ນ້ອງເນາະ. ຖ້າວ່າຜິດພາດປະການໃດກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເນາະ. ກະທາງບ່າວຈ່ອຍກະໄດ້ມາເກັບໝາກພິກໃຫ້ພໍ່ແມ່ພີ່ນ້ອງເບິ່ງນີ້ພີ່ນ້ອງ. ພິກມີແຕ່ໝາກຍາວໆໃຫຍ່ໆ ພີ່ນ້ອງເນາະ ອວບໆ ອຶ້ມໆ ຊິພີ່ນ້ອງ ໝາກພິກກະໄດ້ເນາະ ພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງເນາະ ຄລິບນີ້ກະທາງບ່າວຈ່ອຍຂໍຈົບຄລິບລົງພຽງເທົ່ານີ້. ຖ້າວ່າພົບພໍ້ກັບຄລິບໜ້າຄລິບໃນ ພໍ່ແມ່ພີ່ນ້ອງເນາະ ໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ. ຊ່ອງບ່າວຈ່ອຍ Channel ກະຢູ່ທີ່ສວນ ທົ່ງໄຮ່ທົ່ງນາຄືເກົ່າພີ່ນ້ອງເນາະ. ມື້ນີ້ກະມາເກັບໝາກພິກເນາະ ກະຈັ່ງໃດກະເປັນກຳລັງໃຈໃຫ້ແດ່ເນາະ. ສະຫວັດດີ ແລະ ສະບາຍດີ ສະບາຍດີເນາະ. ເດີພີ່ນ້ອງ.